ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ສາວລາວມາຜູກແຂນລາວບ່າວ ເພິ່ນມາຈາກປະເທດໄທເນາະ, ຕ້ອນຮັບຜູກແຂນແບບນີ້ແຫຼະພີ່ນ້ອງ. ມັນແສງສະທ້ອນແດ່ເດີພີ່ນ້ອງ ເພາະວ່າມັນປິ່ນຕາກແດດ. ຜູ້ສາວ ຮ້ອນແດດ. ບ່າວຕູ້ພີ່ນ້ອງເອີຍ ມາຜູກຂໍ້ຕໍ່ແຂນລາວບ່າວ ເພິ່ນບໍ່ໄດ້ມາບ້ານມາເມືອງຫຼາຍຟ້າຫຼາຍປີແລ້ວ ກໍເລີຍມາຜູກຂໍ້ຕໍ່ແຂນ. ມາຜູກຂໍ້ຕໍ່ແຂນ ເພິ່ນຈາກບ້ານຈາກເມືອງໄປຫຼາຍຟ້າຫຼາຍປີເນາະ, ມີແຕ່ພີ່ນ້ອງ ມີແຕ່ຍາດຕິພີ່ນ້ອງທີ່ມາເຕົ້າມາໂຮມໃນບ້ານໃນເມືອງ. ສຽງອຶກກະທຶກແດ່ເດີພີ່ນ້ອງເດີ. ສາທຸ. ມອບໄວ້ໄດ້ບາດນີ້ ອັນນີ້ແລ້ວມອບໃຫ້ອີຈິບນ້ອຍ ໃນຂັນນັ້ນ ທີ່ອວຍມາຄັ້ງນີ້ເນາະພີ່ນ້ອງ ມີແຕ່ພີ່ນ້ອງມາຜູກຂໍ້ຕໍ່ແຂນ ມີແຕ່ຍາດຕິພີ່ນ້ອງກັນພີ່ນ້ອງ. ອ້າວ ຄັນສາ ມາ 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 ຄັນສາ ໂອ້ຍ ງາມແລ້ວຄັນສາ. ລະສາວເດີພີ່ນ້ອງ ອັນນີ້ງາມ. ດຽວເຂົາເຈົ້າເຫັນ ດຽວເຂົາເຈົ້າເຫັນພີ່ນ້ອງ. ວ້າຍ ບ່າວບອຍມັນມາແຕ່ທາງໃດ? ບໍ່ ບ່າວບອຍ. ພີ່ນ້ອງເອີຍ ອວຍກ້ອງມາທາງນີ້ ບັດພໍ້ບ່າວບອຍ ໂອ້ຍ ເກືອບຕຳກ້ອງຂ້ອຍແຕກ. ໂອ້ຍ ໂພດໂພ ພີ່ນ້ອງ ບ່າວບອຍຫາກະມາພີ່ນ້ອງ. ມາຈັບຕາບ່າວບອຍຫັ້ນນະ ບ່າວບອຍລາວຫາກະມາ ມາກັບລາວໃຜ? ມາຜູກຂໍ້ຕໍ່ແຂນ ດຽວຈັດພາເຂົ້າພານ້ຳພີ່ນ້ອງ. ນອນຕື່ນສວຍບໍ? ເອົາ ພີ່ນ້ອງ ບ່າວບອຍມາຜູກແຂນລາວບ່າວ. ໂອ້ຍ ຕາຍ. ໂອ້ຍ ເມຍເຖົ້າກວ່າເນາະ ເມຍເຖົ້າ ໂອ້ຍ ມາບໍ່ລົງກັນ. ພີ່ນ້ອງເອີຍ ມີການສຽງອຶກກະທຶກແດ່ ເພາະວ່າງານຜູກຂໍ້ຕໍ່ແຂນ ຊິສຽງອຸ່ນກັນແດ່. ຜູກຂໍ້ຕໍ່ແຂນ ເປັນແບບປະເພນີທີ່ວ່າ ໄປຫ່າງຈາກບ້ານໄກເມືອງມາ ແລ້ວກະຜູກຂໍ້ຕໍ່ແຂນ ພີ່ນ້ອງມາເຕົ້າມາໂຮມກັນພີ່ນ້ອງ. ລູກຫຼານ. ບ່າວບອຍນະຫາກະມາພີ່ນ້ອງ. ມາໄປແດ່ບາດນີ້ ໄປວຽງພຸ້ນນະ. ໂອ້ຍ ບໍ່ລືມຜູກຂາໃຫ້ ບໍ່ລືມຜູກແຂນ. ເອົາ ບໍ່ເຫັນລະໃຜບາງ ຈັບຕາບ່າວບອຍພີ່ນ້ອງເອີຍ. ສາວນົກ ນົກເດີພີ່ນ້ອງ ອັນນີ້ຫຼານສາວ. ມານາງ ພີ່ ມາພີ່ ມາຫາພໍ່ໃຫຍ່ເພິ່ນ. ໄດ້ແລ້ວບໍ່ໄຂ່ນະອີ່ລະ? ເອົາເລີຍ ເອົາໃຫ້ພໍ່ຜູກກ່ອນ. ແມ່ນແຫຼະ ຜູກໆ ນີ້ ນ້ອຍຜູກກ່ອນ ມັນຊິໄດ້. ນີ້ກໍກວາດເຂົ້າເຕົ້າມາເດີ ຄ່ຳເດີນີ້ແຫຼະ ພໍ່ແມ່ຈະຕ້ອງຮູ້ຂຶ້ນໄວ້ຕົງນີ້ຕໍ່ໄປ ແລະ ຄວາມເຈັບເຈົ້າບໍ່ໄດ້ ຄວາມໄຂ້ເຈົ້າຢ່າມີ ໂທດ ຄຳອວຍພອນຕອນຜູກແຂນ ພີ່ນ້ອງຟັງເອົາເດີ. ເວລະໂຕອັດຕັນ ໂຕອັດຕັນ ບະ ທາງຫຼັງກໍໃຫ້ມີໂຊກ ທາງໜ້າກໍໃຫ້ມີໄຊ ໄປໃຫ້ມັນໄດ້ ຊິໄປເອົາຫາຜົວ ຫາທອງກໍໃຫ້ພໍ້ເດີ ເອົາຜົວກໍໄດ້ໄດ໋ ໄປຫາເງິນກໍໄປຫາເງິນເດີລູກເອີຍ ເອົາຜົວກໍໄດ້ ຫາເງິນໄດ້ເປັນເງິນເດີ ໄດ້ຜົວກໍໄດ້ຜົວເຖົ້າແກ່ ສາທຸ ເອົາເຖົ້າເລີຍ ເອົາໜຸ່ມໆເນາະ ເອີຍ ຜູ້ສາວຜູກແຂນ ດຽວກໍຍໍເຂົ້າ ພາເຂົ້າພານ້ຳ ພີ່ນ້ອງເອີຍ ຍັງ ພີ່ນ້ອງຍັງຫຼັ່ງມາຢູ່. ຍັງ ແມ່ຕິເອີຍ ເຂົ້າໄປໂລດ ຢ່າຟ້າວໄປ ເຂົາເຈົ້າມານີ້ ພີ່ນ້ອງຍັງມາ ຖ່າຍຜູກແຂນນະ ເອົາມາ ນັ້ນໆ ຜູ້ສາວເສີບ ຖ່າຍຜູກແຂນນະ ພາຕິບເຂົ້ານະ ຖ່າຍຜູກແຂນນະ. ໂອ້ຍ ຫົວຂີ້ບໍ່ເປັນຫຍັງ ເວົ້າ ໂອ້ຍ ຂໍໂທດນຳຫຼາຍໆ ພີ່ນ້ອງ ເວົ້ານຳລະສາວ ຜູ້ສາວ ຜູ້ສາວ ພີ່ນ້ອງ. ໂບກມືຜູ້ສາວ ເພິ່ນດຸເພິ່ນໝັ່ນເດ້ພີ່ນ້ອງ ຍໍພາເຂົ້າພານ້ຳ. ກຳລັງຢາຍພາເຂົ້າພີ່ນ້ອງ ກຳລັງເອົາພາເຂົ້າມາ. ອັນນີ້ໃນມຸມຂອງຫວານເນາະພີ່ນ້ອງ ຫວານ ຫວານໝາກແຕງ ເຂົ້າຊົງຄູລອຍໝາກແຕງພີ່ນ້ອງ ເຂົ້າຊົງຄູລອຍໝາກແຕງ ແລ້ວກະເຂົ້າຕົ້ມສັດ ເບິ່ງ ຈີ້ເບິ່ງກ່ອນ ຫອມ ຫອມໝາກແຕງສຸກເດ້. ຂາຍເອົາຫຍັງ? ອັນນີ້ເຂົ້າຕົ້ມຕັດພີ່ນ້ອງ ໜ້າກິນ ໜ້າກິນ ເຂົ້າຕົ້ມຕັດແມ່ນຮັບແຂກພີ່ນ້ອງທີ່ມາຜູກຂໍ້ຕໍ່ແຂນນີ້ແຫຼະພີ່ນ້ອງ ພີ່ນ້ອງເຮົາແຊວໆຢູ່. ອັນນີ້ຄືມຸມຂອງຫວານພີ່ນ້ອງເອີຍ ເບິ່ງ ໜ້າກິນບໍ່ພີ່ນ້ອງ? ສັງຄູລອຍໝາກແຕງ ຫອມ ຫອມ ຫອມໝາກແຕງເລີຍ ສັງຄູລອຍໝາກແຕງພີ່ນ້ອງ ແຊບໆ ຜູ້ພີ່ນ້ອງເຮົາສຸດເຮືອນເລີຍພີ່ນ້ອງ ພີ່ນ້ອງຫຼາຍ. ມີລາບເນື້ອ ລາບເນື້ອພີ່ນ້ອງ ມາເດີ ມາກິນເຂົ້ານຳກັນເດີ. ອັນນີ້ຄືຕົ້ມ ອັນນັ້ນຄືແກງພີ່ນ້ອງ ແກງ. ມາເບິ່ງພະແນກແມ່ຄົວເຮົາ ສະບາຍດີ ສະບາຍດີ ສທມາ ເຈົ້າເຮັດຫຍັງ? ກຳລັງແຕ່ງຢູ່ ຄົວກິນ ເປັນຕາແຊບເນາະ ມຸມເຈົ້ານີ້. ຢູ່ພະແນກຄົວພີ່ນ້ອງເອີຍ. ແມ່ເຖົ້ານັ່ງຢູ່ນີ້ຄືບໍ່ຫາໃຫ້ລາວ ຍັງຂາດເຂົ້າ ພະແນກຊ່ວຍເຂົ້າອັນນັ້ນນະ ມາໂຊກເລັກລະກ່ອນນີ້ ໃຫ້ມັນເປັນທ່ານໃສ່ລາວກິນນີ້ ພະແນກ ສົກເລັກ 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 ເນື້ອ ເນື້ອ ແຊບໆ ເປັນກະລະມັງພຸ້ນພີ່ນ້ອງເອີຍ. ອັນນີ້ ຕົ້ມ ອັນນີ້ຕົ້ມບໍ່? ເທິງດາດ ເທິງຕົ້ມ ເທິງແກງ ແລ້ວກະລົ້ມງົວໂຕໜຶ່ງບໍ່ນີ້? ລົ້ມງົວໂຕໜຶ່ງພີ່ນ້ອງເອີຍ. ຜູ້ແມ່ຄົວເພິ່ນນະ ຂະມຸກຂະມຸຍ. ເຈົ້າເຮັດຫຍັງຕໍ່ອີກເອື້ອຍນະ? ລາບ ເຂົາເຈົ້າໃຫ້ຂົ້ວອັນນີ້ໃຫ້ແດ່ຖ້ວຍໜຶ່ງ. ເອົາມາ ພະແນກທັງແມ່ຄົວກໍວຸ່ນວາຍແດ່ໜ້ອຍໜຶ່ງພີ່ນ້ອງເອີຍ. ລາວປຸງ ລາວຊິເຮັດສົກເຫຼັກ. ອັນນີ້ຕຽມໄວ້ຍໍພີ່ນ້ອງ ພີ່ນ້ອງເອີຍ. ໂອ້ຍ ມີດຢູ່ທາງຂ້ອຍ ໂທດ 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 ບໍ່ເຫັນເດ້ເນາະ. ແກງ ແກງ ຜູ້ສາວຍໍຂອງຫວານພີ່ນ້ອງ. ປ້າ ລືມເບິ່ງ ມາທາງນີ້ກໍເຕັມຕົວະ ທາງໃນນີ້. ປ້າ ມາຫຼົບມຸມຢູ່ທາງນີ້. ເຈ້ທອນ ສະບາຍດີ. ຄືວ່າຢູ່ ຄືບໍ່ເຫັນໃຜ. ເບິ່ງ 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 ນັ່ງລົງ. ໂອ້ຍ ຫຼານນ້ອຍເພິ່ນຢາກເບິ່ງຄ່ະ. ອ້າປາກຈ່ອງປ່ອງຢູ່ບໍ່ລູກ? ວ້າ ຮະ ລູກໃຜ? ຮ້ອນ ມັນໃຫຍ່ໂລດບໍ່ ຢ່າໄຫ້ເດີລູກ. ທາງນັ້ນປະເທດຫຍັງກັນນັ້ນນະເຮີ. ກິນເຂົ້າພີ່ນ້ອງ ກິນເຂົ້າ ມາເດີ ກິນເຂົ້ານຳກັນເດີພີ່ນ້ອງ ມາເດີ ກິນເຂົ້ານຳກັນເດີພີ່ນ້ອງ ກິນເຂົ້າກັບເຈ້ທອນເຮົາ. ກິນຫຼາຍດອກພວກນີ້ນະ ເບິ່ງຄັກແລ້ວຢ້ານຫຸ່ນຫາຍ. ເອົາລູກຜູ້ໃດບັດມາເກົາແຂ້ງຂ້ອຍ. ເລັວໆໆ ມາເກົາແຂ້ງຂ້ອຍ ຫຍ່ອນໆໆ ຢູ່. ອ້າຍ ລູກຜູ້ໃດອັນນີ້? ເຫັນລູກຜູ້ໃດລະເມັ້ນມາແດ່ເດີນີ້. ຈັກລູກຜູ້ໃດ? ເຈົ້າຊື່ຫຍັງລູກ? ຫຶ? ຊື່ຫຍັງເກາະ? ຊື່ ເຈົ້ານັ້ນແຫຼະ ເຈົ້ານັ້ນແຫຼະ ຊື່ຫຍັງ? ເວົ້າດັງໆ ເວົ້າດັງໆ ເວົ້າດັງໆ. ໂອ້ຍ ຍັງອາຍກ້ອງພີ່ນ້ອງເອີຍ. ສາວເປີ້ນ ອັນເນີ້ຍ ໂອ້ ໄດ້ເງິນມາໂຊອາອີກ. ເງິນຄວາຍບໍ່ລູກ? ເອົາມາໃຫ້ອາເບິ່ງດູຫາ ເພີດູ. ລູກຫຼານກິນເຂົ້າ. ອັນນີ້ແຫຼະແມ່ນ້ອງຈອຍ ປາແຫຼ ແຊບ ແຊບ. ຈັກໝ່ອງໄປປຽກເລີຍ. ອາຫານກໍຄືກັນຫັ້ນແຫຼະພີ່ນ້ອງ ຄືກັນກັບຣີວິວຢູ່ຂ້າງນອກນັ້ນແຫຼະ ເພາະວ່າອັນນີ້ເພິ່ນມາເສີບແລ້ວ ຍັງແຕ່ຫວານເນາະ ບໍ່ໄດ້ມາເສີບນີ້. ອັນນີ້ເຂົ້າຕົ້ມຕັດ ອັນນີ້ລາບເນື້ອ. ແຊບ ແຊບ ແຊບ. ໜ້ອຍໂຊເງິນ ຫຼານໜ້ອຍໂຊເງິນ. ໂຊເບິ່ງ ໂຊເບິ່ງດູ ໂຊເບິ່ງ. ວ້າ ເງິນໃບຄວາຍ ເຮົາຊິກິນຢູ່. ຂໍຂອບໃຈເດີພີ່ນ້ອງທີ່ຕິດຕາມຮັບຊົມ. ສາວລາວກໍຂໍປິດຄລິບພຽງເທົ່ານີ້ແຫຼະພີ່ນ້ອງ. ມັນບໍ່ຄ່ອຍແຈ້ງ. ຄວາຍບໍ່ລູກ? ເຈົ້າບອກເລກອາບໍ່? ບອກເລກອາ ດຽວອາຊື້ດອກນັ້ນນະ. ຊື້ຄວາຍເດີເພິ່ນ. ຂໍຂອບໃຈເດີພີ່ນ້ອງ. ມື້ນີ້ຫຼານນ້ອຍບອກເລກຄວາຍເດີພີ່ນ້ອງ. ຂໍຈົບຄລິບນຳນ້ອງເປີ້ນນີ້ແຫຼະເນາະພີ່ນ້ອງ. ບາຍບາຍ. ຂໍຂອບໃຈທ່ານທີ່ຕາມຮັບຊົມຊາວລາວ ກົດກະດິ່ງ ຊັບສະໄຄຣບ໌ໃຫ້ແດ່ເດີ. ບາຍບາຍ ບາຍບາຍແດ່ລູກ ບາຍບາຍ ບາຍບາຍ. ນັ່ງລົງລູກ ຢ່າຕີ.